ກະກຳລັງລອກເລບເບິ່ງໃນບ້ານກະແຕງເນາະ ພາກັນຍ່າງເລາະເລບເບິ່ງ ນີ້ນະ ມັນຊິກວ້າງສ່ຳໃດເນາະ ບ້ານກະແຕງ ບ້ານກະແຕ ເມືອງເຊບັ້ງໄຟ ແຂວງຄຳມ່ວນ ເລາະເລບເບິ່ງ ມັນຊິກວ້າງສ່ຳໃດ ເບິ່ງໄປເລື້ອຍໆ ລຸ້ນຊົມລຸ້ນຮັບນຳກັນເນາະ ໜຶ່ງ ສາມ ສອງ ສາມ ຫ້າ ຫົກ ນ້ຳຜິງໄຟຊານເຊົາ ຍາມໜາວ ອາກາດໜາວ. ໂອ້ ກວ້າງເຕີບເດ້ບ້ານນີ້ ກວ້າງເຕີບເດ້. ໄດ້ລົງທາງເມືອແລ້ວບໍ່? ໄປເລື້ອຍໆ. ມັນກະແຕ ຮະ ຜູ້ນີ້ຊິກ່ອນ ຍ່າງມາຕາມຫຼັງ. ນີ້ພວມຍ່າງມາໄດ້ ບໍ່ໄດ້ ບໍ່ຖ່າຍ ເອົາເຈົ້າພ້ອມແລ້ວ. ມື້ນີ້ເຮົາກໍພາທ່ານຜູ້ຊົມໄປເບິ່ງເຮືອນຫົກຫ້ອງ. ຢູ່ບ້ານເຮົາບໍ່ມີເດ້ເຮືອນຫົກຫ້ອງ. ນີ້ນະກຳລັງໄປ ໄປເບິ່ງນຳກັນ ຄລິບຕໍ່ໜ້າ. ຮອດແລ້ວເນາະ ເຮືອນຫົກຫ້ອງເນາະ ເຮືອນຫຼັງນີ້ນີ້ເນາະ ເຮືອນຫົກຫ້ອງ. ເພິ່ນເຄີຍເຫັນເຮືອນຫົກຫ້ອງ ແມ່ນຄືນມື້ນັ້ນກໍຢູ່ເຮືອນຫຼັງນີ້ ເຂົາກໍເຮັດລະປືບ ລະປືບຊົນເຜົ່າເຊປະຣູ ຊົນເຜົ່າພວກລາວສູງ ນຳບ້ານລາວສູງ ບ້ານລາວເທິງ ເຮືອນຫົກຫ້ອງ. ນັບເບິ່ງດູຈັກຫ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫ້ອງພຸ້ນ ເຮືອນເຈັດຫ້ອງ ໜຶ່ງ ສອງ ສາມ ເຈັດ ເຈັດຫ້ອງ ເຮືອນເຈັດຫ້ອງ. ເຮືອນເຈັດຫ້ອງ. ຈັກແມ່ນແລ້ວລະບໍ່? ບັດນີ້ກໍພາໄປເບິ່ງ ນີ້ເຮົາກໍຍ່າງເຂົ້າໄປ ເຮືອນເຈາະນ້ຳບາດານເນາະ. ຕອນນີ້ມາເຈາະນ້ຳບາດານຢູ່ບ້ານກະແຕ ເມືອງເຊບັ້ງໄຟ ແຂວງຄຳມ່ວນ. ມາຮອດແລ້ວ ມາເຈາະນ້ຳບາດານ ເລາະເລບເບິ່ງແຄມບ້ານ. ເຈາະໄດ້ຈັກແມັດ? ເຈາະໄດ້ຈັກແມັດ? ສ່ຳໄວລຸ້ນອັນນີ້ຫັ້ນ. ໄດ້ 10 ປາຍ ໂອ້ 7 ແມັດແລ້ວເລີຍ. ມາແຕ່ບ້ານເລີຍນີ້ນະ. ແລ້ວມາແຕ່ອາດສະພອນ. ອັນລາຄາເທົ່າເລີ? 7-8 ລ້ານນີ້ແຫຼະ. ໂອ້ ໜັກແທ້.